ສະບາຍດີທຸກຄົນ ບຸນຍັງຈະມາອັບເດດຢູ່ທີ່ໂຮງຮຽນບ້ານນາຊຳຜາຊ້າງຂອງຕອນເຊົ້າວັນທີ 2 ໃນມື້ນີ້ ວັນທີ 2 ຕຸລາເນາະ ປີ 2025 ຖືວ່າອັນນີ້ແມ່ນໂຮງຮຽນປະຖົມຢູ່ທີ່ບ້ານນາຊຳຜາຊ້າງ ພໍ່ແມ່ພີ່ນ້ອງບ້ານເຮົາ. ຢູ່ບ້ານນາຊຳຜາຊ້າງນີ້ກໍມີສອງແຫ່ງ ອັນນີ້ມັນຢູ່ຄຸ້ມຜາຊ້າງ. ມື້ນີ້ຈະເປັນ ເພິ່ນຊິສະຫຼອງວັນຄູແຫ່ງຊາດເນາະ ນັກຮຽນກໍທະຍອຍກັນເຂົ້າມາ ຖືວ່າມາອັບເດດລັດຢູ່ທີ່ປາກປ່ອງເຂົ້າທາງໂຮງຮຽນ ແຕ່ລະຄົນກໍໄດ້ຈັບຂອງຂວັນຂອງຕ້ອນ ເພື່ອໄປມອບໃຫ້ອ້າຍຄູເນາະ ເພື່ອໄປມອບໃຫ້ຄູອາຈານ ຜູ້ສິດສອນຄວາມຮູ້ ຄວາມສາມາດ ຄວາມຫຼັກຄວາມແຫຼມໃຫ້ຕົນເອງ ຊັ້ນຊະ. ແລ້ວກໍມີນ້ອງໆນັກຮຽນຫຼາຍຜູ້ຫຼາຍຄົນໄດ້ຫ້າງຫາດາດແຕ່ງຂອງຂວັນ ມີຫຼາຍບັນຫາຫຼາຍປັດໄຈທີ່ຈະມາມອບໃຫ້ທາງຄູອາຈານ. ອັນນີ້ກໍເປັນນ້ຳຈິດນ້ຳໃຈເລັກໆນ້ອຍໆ ບັນດານັກຮຽນ ຈະໄປຮອດໄປເຖິງໃຫ້ທາງຄູອາຈານເພິ່ນ ຊັ້ນຊະ. ອັນນີ້ແມ່ນຢູ່ທີ່ປາກປ່ອງເຂົ້າໂຮງຮຽນບ້ານຜາຊ້າງ. ເພິ່ນກໍຈະໄດ້ສະຫຼອງ ປົກກະຕິແທ້ກໍຈະແມ່ນວັນທີ 7 ຕຸລາເນາະ ຖືວ່າຊຸດນີ້ລະ ປີນີ້ລະ ເພິ່ນລະເຮັດລ່ວງໜ້າຊົດເຊີຍ ເພາະວ່າມັນຈະຖືກວັນພັກວັນຢຸດຫັ້ນນະ ຖືວ່າໄດ້ເຮັດລ່ວງໜ້າໄປກ່ອນເນາະ ເພາະວ່າ ກໍພໍປະມານນີ້. ອັນນີ້ໂຮງຮຽນບ້ານຜາຊ້າງ ພໍ່ແມ່ພີ່ນ້ອງບ້ານເຮົາຢູ່ທາງໃດໄດ້ເບິ່ງໄດ້ຊົມກໍຕຳໜິຕິຊົມກັນມາ ເພາະວ່າມາແຕ່ເຊົ້າ ມາອັບເດດແຕ່ເຊົ້າ ເອົາລູກເອົາຫຼານມາສົ່ງ ເອົານ້ອງເອົານຸ່ງມາສົ່ງ ຈັບຊໍ່ດອກໄມ້ ຂອງຂວັນເລັກໆນ້ອຍໆ ເພື່ອມາມອບໃຫ້ບັນດາຄູອາຈານຜູ້ສົ່ງຄວາມຮູ້ຄວາມສາມາດໃຫ້. ໂຮງຮຽນບ້ານນາຊຳ ໂຮງຮຽນອັນນີ້ແມ່ນຄຸ້ມຜາຊ້າງ ພໍ່ແມ່ພີ່ນ້ອງບ້ານເຮົາເນາະ. ກໍຄືທ່ານໄດ້ຮູ້ຫັ້ນແຫຼະວ່ານາຍຄູນີ້ເປັນແປ້ນພິມ ເປັນແມ່ພິມແຫ່ງຊາດ ແຫ່ງປະເທດ ແຫ່ງນັ້ນເນາະ. ຖ້າບໍ່ມີອ້າຍຄູນີ້ກໍ ມັນຈະບໍ່ມີຄວາມຮູ້ຄວາມສາມາດເຖິງແຕ່ໄປແຕ່ລະຂັ້ນຕອນ. ອັນນີ້ນ້ອງໆນັກຮຽນເຂົາເຈົ້າມານັ່ງຢູ່ໂຮງຮຽນໃຫ້ລໍຖ້າຈະມອບໃຫ້ອ້າຍຄູເພິ່ນເນາະ. ແຕ່ວ່າບຸນຍັງກໍຈະໄດ້ເອົາຄລິບສ່ຳນີ້ມາໃຫ້ພໍ່ແມ່ພີ່ນ້ອງບັນດາທ່ານໄດ້ເບິ່ງໄດ້ຊົມຢູ່ທາງບ້ານ ເພາະວ່າບໍ່ໄດ້ໃກ້ຊິດຕິດແທດ ບໍ່ໄດ້ໄປ ເພາະວ່າມີທຸລະທາງຄອບຄົວຫຼາຍ. ຄັນຊັ້ນກໍຈະຢູ່ຖ້າຈົນສຳເລັດເສັດສິ້ນ ຮອດຂັ້ນຕອນທີ່ມັນຈະເປັນແນວໃດນັ້ນ ກໍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງແຕ່ສ່ຳນີ້ເນາະ ເພາະວ່າມີບັນຫາທາງຄອບຄົວຫຍຸ້ງຍາກຫຼາຍ. ອັນນີ້ຈະເປັນທາງລົດເນາະ ໄປທາງຂອບເຂດບ້ານນາຊຳຜາຊ້າງ. ອັນນີ້ມັນ ໂອ້ ຫົນທາງກໍຄຸລຸຂະລັກ ບໍ່ທຳມະດາພີ່ນ້ອງເອີຍ. ເອົາ ຄລິບອັດມື້ນີ້ຈະໝົດໄປເທົ່ານີ້ ພໍ່ແມ່ພີ່ນ້ອງ ສະບາຍດີ.